ໃນໂອກາດຂອງການເຂົ້າຮ່ວມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ແລະ ເນື່ອງໃນໂອກາດສະເຫຼີມສະຫຼອງວັນສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 76 ປີ, ຜູ້ອຳນວຍການໃຫຍ່ໂທລະພາບ MV ລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ, ເຊິ່ງໄດ້ສະແດງຄວາມພາກພູມໃຈ ແລະ ຕີລາຄາສູງຕໍ່ໝາກຜົນຂອງກອງປະຊຸມໃນຄັ້ງນີ້ວ່າ ຈະເປັນການສ້າງແຮງກະຕຸ້ນອັນສຳຄັນໃຫ້ແກ່ບຸກຄະລາກອນໃນຂະແໜງສື່ມວນຊົນໃນຂົງເຂດທົ່ວປະເທດ. ທ່ານນາງ ອາດີນາ ມະຫາວົງ ໄດ້ກ່າວວ່າ ການເຂົ້າຮ່ວມກອງປະຊຸມໃນຄັ້ງນີ້ ເຮັດໃຫ້ໄດ້ຮັບຟັງການເຜີຍແຜ່ເອກະສານກ່ຽວກັບແນວທາງນະໂຍບາຍຂອງພັກ ແລະ ກົດໝາຍທີ່ກ່ຽວຂ້ອງ. ພ້ອມນັ້ນ ຍັງໄດ້ຮັບຟັງການໂອ້ລົມຂອງພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຮັດໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕື່ມອີກ ກ່ຽວກັບມູນເຊື້ອປະຫວັດສາດອັນສະຫງ່າລາສີ ແລະ ການເສຍສະຫຼະຊີວິດຂອງນັກຂ່າວຮຸ່ນກ່ອນ. ກອງປະຊຸມໃນຄັ້ງນີ້ຍັງເປັນເວທີໃນການແລກປ່ຽນຄຳຄິດຄຳເຫັນທີ່ຖອດຖອນມາຈາກບົດຮຽນຕົວຈິງຂອງບັນດານັກຄິດ ແລະ ປັນຍາຊົນໃນຂະແໜງສື່ມວນຊົນ ທີ່ເປັນປະໂຫຍດຢ່າງຍິ່ງໃນການນຳໄປຜັນຂະຫຍາຍ ແລະ ປັບໃຊ້ເຂົ້າໃນວຽກງານຕົວຈິງ, ໂດຍສະເພາະກໍແມ່ນຕໍ່ກັບສິ່ງທີ່ທ້າທາຍໃນຍຸກດິຈິຕອນ 4.0 ແລະ ການເຂົ້າມາມີບົດບາດຂອງເຕັກໂນໂລຊີປັນຍາປະດິດ ຫຼື AI. ຕາມເພິ່ນຊີ້ນຳມາເນາະ ແລ້ວກະໃນແນວທາງທີ່ວ່າເໝາະສົມກັບພື້ນຖານຂອງກິດຈະກຳຂອງນັກຂ່າວແຕ່ລະທ່ານເນາະ. ຄືມື້ນີ້ທ່ານເລຂາທິການໃຫຍ່ກໍໄດ້ເວົ້າເຖິງວ່າ ເຮົາຈະກະຕຸ້ນແນວໃດເນາະ ທີ່ວ່າເຮົາມີດີຢູ່ແລ້ວ ແລະ ເຮົາມີຈັນຍາບັນ ເວົ້າເຖິງມູນເຊື້ອປະຫວັດສາດທີ່ວ່ານັກຂ່າວເຮົາເນາະ ເສຍສະຫຼະຊີບຢູ່ສົງຄາມເນາະ ເຫັນທີ່ວ່າເດັກນ້ອຍໄຫ້ ຮູບພາບນັ້ນເນາະ ເສຍສະຫຼະຊີບຕົວເອງ ແຕ່ຍັງແບກກ້ອງນັ້ນໄວ້ ສືບທອດຕໍ່ໃຫ້ຜູ້ທີ່ຍັງມີຊີວິດ ວ່າມັນຫຍຸ້ງຍາກສ່ຳໃດໃນຕອນນັ້ນ. ມາຕອນນີ້ ສື່ໃໝ່ມັນເຂົ້າມາ AI ເຂົ້າມາເນາະ ເຮົາຈະຄຸມ AI ໄດ້ແນວໃດເນາະ? ເຮົາມີເຊີເວີສ້າງແນວໃດໃຫ້ເປັນຂອງຄົນລາວເຮົາເອງເນາະ? ເຮົາບໍ່ຮູ້ ເຮົາຮຽນ ຄືລົດໄຟລາວຫັ້ນແຫຼະ. ດຽວນີ້ຄົນຂັບລົດໄຟແມ່ນເດັກນ້ອຍຊາວໜຸ່ມລາວເຮົາໄດ້ຂັບເນາະ. ເຮົາມາຕັ້ງເຊີເວີຢູ່ນີ້ ຕັ້ງສູນ AI ຢູ່ນີ້ ຕັ້ງຄລາວຢູ່ນີ້ ເອົາຊ່ຽວຊານມາສອນເນາະ ຊ່ຽວຊານເພື່ອນບ້ານຍຸດທະສາດນີ້ ສອນແລະສ້າງເດັກນ້ອຍເຮົາຂຶ້ນມາເອງເນາະ. ກໍຮູ້ການບໍລິຫານ ຮູ້ການທີ່ວ່າຄຳສັ່ງ AI ມັນຕ້ອງມີຄຳສັ່ງເດ້ເນາະ ຊິ Gemini ຊິຫຍັງກໍຢ່າ ມື້ໜຶ່ງມັນອາດຈະມີ Gemini ຂອງລາວເນາະຂຶ້ນມາ. ຕົວເອງກໍຄິດວ່າຖ້າຄົນລາວເຮົາມີໂອກາດຮຽນຮູ້ ຈະບໍ່ດ້ອຍກວ່າໃຜເບິດ. ໂດຍ ສຳລັບສື່ມວນຊົນໃນທຸກຂະແໜງການ ມີຄວາມຈຳເປັນຕ້ອງໄດ້ຫັນໃຫ້ທັນກັບເຕັກໂນໂລຊີ ແລະ AI ເປັນສິ່ງທີ່ທ້າທາຍອັນໃຫຍ່ຫຼວງທີ່ຕ້ອງໄດ້ຮຽນຮູ້ ແລະ ເປັນຝ່າຍຄວບຄຸມມັນ. ສິ່ງສຳຄັນແມ່ນຕ້ອງໄດ້ສ້າງສູນຂໍ້ມູນ, ເຊີເວີ ແລະ ລະບົບຄລາວຂອງຄົນລາວເອງ, ໂດຍການນຳເອົາຊ່ຽວຊານຈາກປະເທດເພື່ອນມິດຍຸດທະສາດມາຖ່າຍທອດຄວາມຮູ້ ເພື່ອສ້າງບຸກຄະລາກອນຄົນຮຸ່ນໜຸ່ມຂອງລາວໃຫ້ເປັນຜູ້ທີ່ມີຄວາມສາມາດໃນປັດຈຸບັນ. ຕ້ອງຮຽນຮູ້ ກໍໄດ້ຄວາມຮູ້ຫຼາຍໃນ 3 ມື້ນີ້ເນາະ ສ່ຳມາໄປຮຽນປີໜຶ່ງເດ້ ກັບແຕ່ລະທ່ານ ຄຳເຫັນຄຳຄິດຂອງແຕ່ລະທ່ານມານີ້ ລ້ວນແລ້ວແຕ່ປັນຍາຊົນເນາະ ລ້ວນແລ້ວເປັນນັກຄິດປະດິດສ້າງຂຶ້ນມາວ່າ ເຮັດແນວໃດວ່າເຮົາຈະພົບອຸປະສັກ ແລ້ວເຮົາຈະແກ້ແນວໃດ ເພື່ອເດີນຕໍ່ໜ້າເຂົ້າໄປ. ອັນນີ້ຄືຈັນຍາບັນຂອງນັກຂ່າວເຮົາ ໃຫ້ມັນທັນຂ່າວ ແລະ ຜູ້ຮັບ ແລະ ຜູ້ສົ່ງທອດເຖິງປະຊາຊົນໃຫ້ເຂົ້າໃຈເນື້ອແທ້ເລື່ອງຈິງເນາະ. ສິ່ງທ້າທາຍປັດຈຸບັນເນາະ ທີ່ວ່າຢູ່ໃນດິຈິຕອນ 4.0 ເນາະ ເຮົາມີຫຍັງແດ່ເນາະ? ໃຜຈັບມືຖືມາ ໃຜຮູ້ໃຊ້ AI ຮູ້ວິທີນຳໃຊ້ AI ແລ້ວບໍ່ເນາະ? ຕົວນີ້ເປັນສິ່ງທ້າທາຍເນາະ. ເຮົາຕ້ອງຮຽນ ບໍ່ມີໃຜເປັນມາແຕ່ທ້ອງແມ່ດອກ. ຕ່າງປະເທດຄືກັນ ເບິ່ງມັນຜ່ານມາແຕ່ໃດເນາະ ຕັ້ງແຕ່ລຸ້ນອານາລັອກ ມາດິຈິຕອນ ມາ HD ມາ AI ບາດນີ້. ແຕ່ຮູ້ແນວໃດ ເຮົາຕ້ອງຮຽນຮູ້ທີ່ວ່າ ເອົາເຊີເວີນີ້ ເອົາຊ່ຽວຊານມາສ້າງຢູ່ປະເທດເຮົານີ້ ມາຕັ້ງຢູ່ແຜ່ນດິນລາວນີ້ ໃຫ້ວ່າຜະລິດທີ່ລາວເນາະ ໃຫ້ມັນມີຄຳນີ້ Make in Laos ເນາະ ອັນນີ້ ແລະ ສ້າງຄົນເຮົາຂຶ້ນມາພ້ອມກັນ ຄຽງຄູ່ກັນ ມາຮຽນຮູ້ ມານຳໃຊ້. ອັນນີ້ມັນເປັນສິ່ງທ້າທາຍທີ່ອັນໃຫຍ່ ແລະ ມັນກໍບໍ່ໃຫຍ່ຖ້າເຮົາຮຽນຮູ້. ທຸກບັນຫາມີທາງແກ້ ທຸກບັນຫາທີ່ຫຼໍ່ຫຼອມໃຫ້ເຮົາແຂງແກ່ງຂຶ້ນ ເຮົາຮຽນຮູ້ຂຶ້ນ. ຖ້າບໍ່ມີບັນຫາ ເຮົາຈະບໍ່ແຫຼມຄົມຂຶ້ນ. ອັນນີ້ໃຫ້ທຸ່ນທ່ຽງ ແລະ ໜັກແໜ້ນ. ພ້ອມນັ້ນ, ການຮັກສາຈັນຍາບັນຂອງນັກຂ່າວໃນການນຳສະເໜີຂໍ້ມູນຄວາມຈິງໃຫ້ທັນເຫດການ ແລະ ສື່ສານໃຫ້ເຂົ້າເຖິງປະຊາຊົນຢ່າງຖືກຕ້ອງ. ສະນັ້ນ, ນັກຂ່າວຮຸ່ນໃໝ່ ແລະ ຜູ້ທີ່ຜະລິດສື່ທຸກພາກສ່ວນຕ້ອງໄດ້ຮຽນຮູ້ວິທະຍາສາດເຕັກນິກຈາກຕ່າງປະເທດ, ກຽມພ້ອມພັດທະນາຕົນເອງ.